ການທີ່ແບບວ່າເຮົາມີຄອບມີຄົວເນາະ ຫຼືວ່າເຮົາຊິແຕ່ງຫອກແຕ່ງງານ ກໍຄືຕ້ອງມີຜ້າຖົງນີ້ ຕ້ອງຕຽມ. ນີ້ກໍງານແຕ່ງມັນຕ້ອງມີແພ ແລ້ວກໍມີສິ້ນ. ອັນສິ້ນຫຍັງ ເຂົາຊິເຮັດແບບນີ້ ເຂົາເຈົ້າກໍຊິມັດຕອກເນາະ ສາມບ່ອນ. ຢາກເປັນເຂີຍຊົນເຜົ່າກໍຈະປະມານນີ້. ນີ້ຄືການຕ້ອນຮັບອັນເຂີຍມາມື້ອື່ນເນາະ ງານແຕ່ງກໍຈະປະມານນີ້. ຖ້ວຍ 200 ໃບ. ຖ້ວຍ 200 ໃບ. ມາທຸ່ມມາທອງມີຈັກໃບ? ມາທຸ່ມມາທອງ ມາທຸ່ມມາທອງນະ ໄດ້ແລ້ວ 15 ໃບ. 15 ໃບ. ໂອ້ ມາທອງໄດ້ ເງິນອີກປະມານເທົ່າໃດເງິນນະ? ສົງໄສເຮົາກໍບໍ່ໄດ້ຜົວແລ້ວ ວັນນີ້ໃຜຊິມາແຕ່ງເຮົາວັນນີ້ນະ? ເຈົ້າຫົວ 50 ລ້ານ. ໂອ້ 50 ລ້ານ ໃຜຊິມາແຕ່ງ? FC ເອີຍ 50 ລ້ານ ຄ່າດອງນ້ອງດີ ໃຜຊິມາແຕ່ງເຮົາ? ຊິມີຄົນ ໄດ້ 50 ລ້ານ ບໍ່ເອົາ ບໍ່ເອົາເນາະ ຢູ່ໂສດດີກວ່າເນາະ. ເອົາ ຢູ່ໂສດລະລາແລ້ວ. ຈະໄດ້ເຖົ້າຂ້າງບ້ານ ຂຶ້ນຂ້າງນະ. ຄັນ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນທ່ຽງໆເນາະພໍ່ແມ່ພີ່ນ້ອງ. ມື້ນີ້ແມ່ນນ້ອງດີກໍຊິມາເປີດຄວາມລັບຂອງຊົນເຜົ່າຕາໂອ້ຍເນາະພໍ່ແມ່ພີ່ນ້ອງ. ການທີ່ແບບວ່າເຮົາແຕ່ງງານແຕ່ງດອງ ອັນຊົນເຜົ່າຕາໂອ້ຍເນາະ ການທີ່ເຮົາມີລູກສາວຫັ້ນນະ ແລະກະລູກສາວເຮົາຫັ້ນນະ ແບບວ່າມີຄອບມີຄົວ ສ້າງຄອບສ້າງຄົວ ກໍຄືໄປແຕ່ງຢູ່ເຮືອນເຈົ້າບ່າວ ກໍໄປຢູ່ເຮືອນເຈົ້າບ່າວແລ້ວ ແລະກະເຮົາກໍກັບມາແຕ່ງຢູ່ເຮືອນເຈົ້າສາວເນາະ ເພາະວ່າມັນຕ້ອງເປັນແຕ່ງສອງລອບເນາະ ກັບມາແຕ່ງງານເຮືອນເຈົ້າສາວ. ແມ່ນຝ່າຍເຈົ້າສາວແມ່ນຕ້ອງຕຽມອີ່ຫຍັງແດ່ ດຽວເຮົາມາເບິ່ງນຳກັນເນາະ ວ່າເຮົາຕ້ອງຕຽມ ຕ້ອງຕອບແທນຈັ່ງໃດເນາະ ໃຫ້ຝ່າຍເຈົ້າບ່າວ ເພາະວ່າເຈົ້າບ່າວຫັ້ນເພິ່ນກໍໃຫ້ແບບວ່າຄ່າສິນສອດແລ້ວ ຫຼັງຈາກນັ້ນທີ່ມາແຕ່ງຢູ່ເຮືອນເຈົ້າສາວ ແມ່ນທາງຝ່າຍເຈົ້າສາວແມ່ນຕ້ອງໄປຕອບອີ່ຫຍັງແດ່ ໃຫ້ອີ່ຫຍັງແດ່. ດຽວຄລິບນີ້ເນາະ ເຮົາຕິດຕາມຮັບຊົມນຳກັນວ່າຊິເປັນຈັ່ງໃດ ເພາະວ່າຕອນນີ້ແມ່ນພຸ້ນ ຢູ່ພຸ້ນແຫຼະ ດຽວນ້ອງດີກໍຊິໃຫ້ເບິ່ງເນາະ. ຕອນນີ້ແມ່ນເຮົາກໍຊິໄດ້ເດີນທາງຍ່າງໄປເບິ່ງເລີຍ. ມື້ນີ້ອາກາດແດດຮ້ອນ ຮ້ອນແຮງ ຮ້ອນແບບຮ້ອນອີ່ຫຼີອີ່ຫຼໍ. ນີ້ ອັນນີ້ກໍຄືລົດຫຼູຂອງນ້ອງດີເນາະ ຫາໄດ້ຍາກເດີ ລົດນີ້ ນີ້ ນີ້ ໃຫ້ເບິ່ງນີ້ ອັນນີ້ກໍຄືປະຕູເບິ່ງຂ້າງໃນນີ້ ໂອ້ຍ ນີ້ ອັນນີ້ກໍຄືລົດຂອງເຮົາ ລົດອັນນີ້ແຫຼະເນາະ ແກ່ມັນ ພໍ່ແມ່ພີ່ນ້ອງ ຂະໜາດຖັງນ້ຳມັນນີ້ຢູ່ໃນນີ້ ມັນກໍເປັນກະຕຸກເລີຍນີ້ ນີ້ ນັ້ນແຫຼະ ແຕ່ວ່າມັນກໍຍັງໃຊ້ງານໄດ້ຢູ່ເນາະ ເລັກນ້ອຍ. ອັນນີ້ເຮົາກໍແກ່ໝອກແກ່ມັນ ກໍຄືເອົາລົດຕົວນີ້ໄປ. ດຽວເຮົາຊິພາໄປເບິ່ງເນາະ ເພື່ອບໍ່ເສຍເວລາ ໄປ. ນີ້ ຕອນນີ້ແມ່ນເຮືອນຫຼັງນີ້ແມ່ນເຂົາເຈົ້າກໍເລີ່ມກຽມເຮັດງານດອງເນາະ ພໍ່ແມ່ພີ່ນ້ອງ. ອັນນີ້ກຽມເຮັດງານດອງບໍ່? ອັນນີ້ນັ້ນເຂົາເຈົ້າເອີ້ນຈັ່ງໃດນີ້? ຮະ? ບໍ່ຮູ້ເນາະ ກະເປີບໍ່ນີ້ເນາະ ມາກຽມງານເລີຍເນາະ. ນີ້ ອັນນີ້ແມ່ນເຂົາເຈົ້າກໍຊິເຮັດບ່ອນເຄີຍມາຢູ່ ແມ່ນເຂົາເຈົ້າກໍຊິຮັບຢູ່ນີ້. ນີ້ ດຽວນ້ອງດີໃຫ້ຕິດຕາມຮັບຊົມບັນຍາກາດ. ອັນນີ້ກໍຄືເຂົາເຈົ້າກຽມ ກຽມໄດ້ຈັກມື້ແລ້ວນີ້? ມີແຕ່ມື້ນີ້ ມື້ນີ້ເນາະ. ມື້ອື່ນເຄີຍມາ ມື້ອື່ນເຄີຍມາ. ກິນຫຍັງມື້ອື່ນ? ງົວ ກິນງົວ. ໂອ້ ໄດ້ກິນງົວພຸ້ນໄດ໋ນະ. ໂອ້ ດຽວເຮົາເບິ່ງທາງພຸ້ນ. ຮະ? ຕະໝໍຕະເກັງ ໃຫ້ຖ່າຍງົວວ່າຊັ້ນ. ພຸ້ນ ດຽວນ້ອງດີຊິພາໄປເບິ່ງ ເຂົາເຈົ້າໄປເຮັດອີ່ຫຍັງພຸ້ນ. ຫຼາຍຄົນແຮງ. ເອີຍ ໂອ້ ນີ້ ໂອ້ຍ ພີ່ນ້ອງ ເຂົາເຈົ້າອັນນັ້ນມາຂາຍສິ້ນ. ອັນໃດລະມັນໄປຖ່າຍເບິ່ງ. ນີ້ ແຮງຂາຍສິ້ນນີ້. ໂອ້ ນ້າສາວນ້ອງດີໄດ້ຫຼາຍຜືນເຕີບນີ້. ເອົາປ້າ ນີ້ ພໍ່ແມ່ພີ່ນ້ອງ ການທີ່ແບບວ່າເຮົາມີຄອບມີຄົວເນາະ ຫຼືວ່າເຮົາຊິແຕ່ງຫອກແຕ່ງງານ ກໍຄືຕ້ອງມີຜ້າຖົງນີ້ ຕ້ອງຕຽມຈັກຜືນ? ຜືນເທົ່າໃດນີ້? 50 ຫວາ? ອະໄລ ອັນນີ້ໄດ້ຈັກຜືນນີ້? 10 ລະ? ຈິດ ໝູຈິດ. ໂອ້ ນີ້ຕ້ອງໃສ່ແບບໃສ່ສິ້ນຫຼາຍເນາະ ໃນຈັດງານແຕ່ງອັນນີ້ ຈັດງານແຕ່ງ ກຽມງານແຕ່ງລູກສາວ. ອະໄລຢູ່. ໂອ້ຍ ອັນນີ້ກໍໄດ້ຫຼາຍຜືນຢູ່ນີ້. ເອີຍ ຈັກຜືນນີ້? ໂອ້ຍ ເອົາໄປເຮັດຫຍັງ? ຮະ? ອີ່ຣອງຄອຍ ອີ່ຣອງຄອຍ. ຄົນຊິສວຍໄປຈັດງານແຕ່ງເນາະ ກໍຄືວ່າເຂົາເຈົ້າເຮັດງານແຕ່ງ. ອັນນີ້ກໍໄດ້ລາຍພື້ນຢູ່ນີ້ ໄດ້ຂາຍລາຍແທ້ນີ້. ຕ້ອງ ເພິ່ນໄດ້ຫຼາຍເດ້. ໂອ້ ຜູ້ຢູ່ເທິງພຸ້ນ ຜູ້ສາວຫຼາຍທາງນັ້ນ. ກໍຄືຕອນນີ້ແມ່ນບັນຍາກາດເນາະ ເປັນຫຍັງຄືຄົນຫຼາຍ ກໍຄືບັນຍາກາດນີ້ກໍຄືຊ່ວຍກັນເຮັດວຽກເນາະ ແລ້ວກໍເຮືອນຫຼັງນີ້ແມ່ນມື້ອື່ນແມ່ນຊິມີງານແຕ່ງເນາະ ງານດອງເນາະ ເຂົາເຈົ້າກໍເລີຍແບບວ່າມານັ້ນ ນີ້ ມັນຕ້ອງມີແພ ນີ້ ໃນຈັດງານແຕ່ງມັນຕ້ອງມີແພ ແລ້ວກໍມີສິ້ນ ສິ້ນຫຍັງເຂົາເຈົ້າເອີ້ນ? ສິ້ນມຸກ ສິ້ນມຸກ ສິ້ນມຸກ. ໂດຍ. ເນາະ ສິ້ນມຸກເນາະ ພໍ່ແມ່ພີ່ນ້ອງ ເອົາຈັກຜືນບໍ່ເນາະ ເນາະ ພີ່ໆ FC ແບບວ່າມັກບໍ່? ສິ້ນຜືນໂຕໃດດີ? ໂອ້ ລາວໄດ້ຂາຍຫຼາຍແຮງເວີຍ ເບິດຫຼາຍແລ້ວ. ນີ້ທາງນີ້ໄດ້ຈ່າຍແລ້ວ ທາງນີ້. ໂອ້ ນີ້ ດຽວນ້ອງດີກະຊິໃຫ້ເບິ່ງທາງນີ້ ດຽວຊິໃຫ້ນ້ອງດີເບິ່ງ. ດຽວມີຢ່າງໜຶ່ງທີ່ນ້ອງດີຊິໃຫ້ພີ່ FC ໄປເບິ່ງເນາະ ວ່າການເຮົາຊິເຮັດງານແຕ່ງໃນມື້ອື່ນເນາະ ແມ່ນເຂົາເຈົ້າຕ້ອງກຽມອີ່ຫຍັງແດ່. ທາງນີ້ເດ້ ດຽວນ້ອງດີຊິພາໄປເບິ່ງ. ອາຍຸເທົ່າໃດ? ນີ້ ອັນນີ້ຄືເຂົ້າຕົ້ມ ພໍ່ແມ່ພີ່ນ້ອງ ກໍຄືຍາດພີ່ນ້ອງຝັ່ງເຈົ້າສາວເຂົາເຈົ້າເພິ່ນເຮັດເນາະ. ນີ້ກໍຈະປະມານນີ້ ເຂົ້າຕົ້ມເນາະ ເຂົາເຈົ້າກໍຊິເຮັດແບບນີ້ ເຂົາເຈົ້າກໍຊິມັດຕອກເນາະ ສາມບ່ອນ ມັນມີທັງຫົວ ທັງກາງ ທັງທ້າຍ ກໍຈະປະມານນີ້. ອັນນີ້ຄືເຂົ້າຕົ້ມເນາະ ເຂົ້າຕົ້ມແບບບ້ານໆ ເຂົ້າຕົ້ມແບບແຖວບ້ານນອກເຮົາ ເຂົາເຈົ້າກໍຊິເຮັດແບບນີ້ເນາະ. ບໍ່ມີເສັ້ນຜົມນະ. ນີ້ ມັນກໍມີສອງແບບທີ່ເຂົາເຈົ້າເຮັດນີ້ ມີແບບນີ້ນຳ ອັນນີ້ ສອງແບບ ສອງແບບເນາະ. ມາໂຈ້ຍ ເອົາໂຈ້ຍຍັງມັນຕາໂຈ້ຍ ໂຈ້ຍ ກິນນະ ໂຈ້ຍກັນເນາະ. ໂຈ້ຍ ນີ້ ບໍ່ຮູ້ເຂົາເຈົ້າເອີ້ນ ໂຈ້ຍ ໂຈ້ຍ ຕ້ອງມັນໂຈ້ອາລາຕັງຮະ. ລານເຈົ້າໂຈ້ຍ ນີ້ໂຈ້ຍ ໂຈ້ຍ ມັນໂຈ້ນັງລາຕັກໃຫ້ບຸນເທົ່າລາເນາະ. ບຸນມັນໂຈ້ນັງລາຕັກ ໂຈ້ລາເວກນ້ອຍ. ອັນນີ້ຄືເຂົ້າຕົ້ມເນາະ ອັນນີ້ເຂົາເຈົ້າກໍຊິແຊ່ໄວ້ ມື້ອື່ນຈັ່ງຕົ້ມ ເອີຍ ຕອນແລງຈັ່ງຕົ້ມ. ນີ້ຕອນແລງຕົ້ມກໍຄືເພື່ອຕ້ອນຮັບເຂີຍມື້ອື່ນເນາະ ໃຫ້ເຂີຍໃຫ້ເງິນຫຼາຍໆເນາະ. ເອີຍ ເຢີມ ປາລາງໂຕມ ຍາຍບຸນກູປາລາງ. ນີ້ກໍຈະປະມານນີ້. ນີ້ກໍມາກ່ອນ ມາກ່ອນເນາະ. ມາຈັກຊົ່ວໂມງ? 3 ຊົ່ວໂມງນະ 3 ຊົ່ວໂມງເນາະ. ມາກ່ອນ ຕົ້ມ ຕົ້ມ. ມື້ອື່ນຕ້ອງຕື່ນຈັກໂມງນີ້ຕົ້ມມື້ອື່ນ? ມື້ອື່ນ 3 ໂມງ. 3 ໂມງ ຕື່ນແຕ່ເຊົ້າເນາະ. ຕື່ນແຕ່ເຊົ້າ ຕ້ອນຮັບເຂີຍ. ເຂີຍມາຈັກໂມງມື້ອື່ນ? 8 ໂມງ. 8 ໂມງ 8 ໂມງເຊົ້າເນາະ. ຂ້າມາຫຼາຍໆເງິນໄດ໋ ມາຫຼາຍໆເງິນເນາະ. ອັນເປັນຫຼານສາວເຈົ້າບໍ່? ອັນຜົວ ມີຜົວ ລູກຫຼານເຮົາ ລູກຫຼານເຈົ້າເນາະ. ເທົ່າໃດຄ່າດອງ? ຄ່າດອງເທົ່າໃດ? ຮູ້ບໍ່ຄ່າດອງເທົ່າໃດ? ຄ່າດອງ ຈັກເລີຍຄ່າດອງ. ເອົາ ໃດ ຈັ່ງໃດຫຼານຕົວເອງເຂົາບໍ່ຮູ້ຄ່າດອງເທົ່າໃດ? ໂອ້ ເຮົາບໍ່ໄດ້ໄປ. ອໍ ບໍ່ໄດ້ຢູ່ນຳບໍ່ ຕອນເຂົາເຈົ້າມາຂໍ? ແລ້ວເປັນຫຍັງຄືບໍ່ມາ? ບໍ່ມາ ເປັນໄຂ້ ໄຂ້ເນາະ. ດຽວຖ້າຢາກຮູ້ກໍຄ່າດອງແມ່ນຖ້າມື້ຕໍ່ໄປເນາະ ຖາມເນາະ ເພາະວ່າຕອນນີ້ຫັ້ນເພິ່ນຍັງບໍ່ຮູ້. ກິນເບິດບໍ່ນີ້? ເບິດບໍ່? ໝົດແລ້ວກໍ ໂອ້ຍ ມັນຫຼາຍ ຄົນຫຼາຍເນາະ. ຄັນບໍ່ໝົດແມ່ນໃຫ້ເຂົາເຈົ້າເມືອນຳ ເມືອນຳ ໃຫ້ຂ້ອຍເມືອແລ້ວ ບໍ່ໝົດຂ້ອຍກິນ ໃຫ້ເຂົາເມືອ. ກໍຄືຖ້າເຄີຍກິນບໍ່ໝົດໄປໃຫ້ເຂົາເຈົ້າເມືອນຳ. ເຮັດໄວ້ໃຫ້ເຄີຍເອົາເມືອນຳ. ເບິ່ງ ຄົນເບິ່ງກໍຫຼາຍ ກິນບໍ່ເບິດເນາະ. ມີກ້ວຍມີຫຍັງກໍໃຫ້ເບິດເນາະ. ໃຫ້ເບິດ. ເນາະ. ນາະ ໃຜທີ່ຢາກເປັນເຂີຍຊົນເຜົ່າກໍຈະປະມານນີ້. ນີ້ຄືການຕ້ອນຮັບອັນເຂີຍມາມື້ອື່ນເນາະ ງານແຕ່ງກໍຈະປະມານນີ້ ແລ້ວກໍກິນກໍງົວໂຕໜຶ່ງນະ ຕາມທີ່ນ້ອງດີໄດ້ຖາມເພິ່ນເນາະ ນ້ອງດີກໍບໍ່ຮູ້ອີ່ຫຍັງຫຼາຍ ກໍຖາມໄປຈັ່ງຊັ້ນແຫຼະ ກໍໃຫ້ພີ່ໆ FC ເນາະ ກໍພິຈາລະນາໃນການຕິດຕາມຮັບຊົມເນາະ ເພາະວ່ານ້ອງດີກໍບໍ່ຄ່ອຍແບບຮູ້ກ່ຽວກັບອັນນີ້ຄືກັນ ແຕ່ກໍນ້ອງດີກໍຮຽນໄປ ຄ່ອຍໆຮຽນໄປ. ຕ່າງຫາກໄດ້ໝໍ້ທຸ່ມໝໍ້ທອງກໍຕ່າງຫາກ. ເອີ ມີໝໍ້ທຸ່ມໝໍ້ທອງອີກ. ເອີ ຄ່າສິນສອດ ຖ້ວຍ ຖ້ວຍຕ່າງຫາກ ຖ້ວຍ 200 ໃບ. ຖ້ວຍ 200 ໃບ. ເອີ ໝໍ້ທຸ່ມໝໍ້ທອງມີຈັກໃບ? ໝໍ້ທຸ່ມໝໍ້ທອງ ໝໍ້ທຸ່ມໝໍ້ທອງອະ ໄດ້ແລ້ວ 15 ໃບ. 15 ໃບ. ໂອ້ ໝໍ້ທອງໄດ້ ເງິນອີກປະມານເທົ່າໃດເງິນ? ເຈົ້າມີຖ້ວຍ 30 ແລ້ວ. ອໍ ເງິນ 30 ເນາະ. ມີງົວມີຄວາຍບໍ່? ມີບໍ່? ງົວກໍມີ ຄວາຍກໍມີ ຄວາຍສອງໂຕ. ຄວາຍສອງໂຕ. ເອີ ງົວໂຕແມ່ໂຕລູກ. ໂອ້ ງົວສອງໂຕ. ເອີ ສອງໂຕ. ມີໂຕແມ່ກັບໂຕລູກ. ເອີ ສາມກັບ ສາມກັບໂຕນີ້ ໄປ. ເອີ ເອົາກິນ ເອົາ ອັນ ງົວທີ່ເອົາມາກິນຢູ່ພີ້ ເປັນງົວຂອງເຂີຍບໍ່ ຫຼືວ່າງົວຂອງຝ່າຍເຈົ້າສາວ? ງົວຂອງເຂີຍ. ຂອງເຂີຍເນາະ. ເຂີຍເອົາມາແບບວ່າ ເອົາມາໃຫຍ່ກັນໄດ້ກິນຫຼາຍເນາະ ຖ້າມານ້ອຍໆກໍບໍ່ໄດ້ກິນເນາະ. ງົວຂອງເຂີຍເດ້. ເອີ ເທົ່ານັ້ນກໍຄືກັນໃດ ໃຜກໍເອົາຄືກັນນີ້ແຫຼະ ເນາະ. ບໍ່ມີເງິນ ບໍ່ມີ ບໍ່ມີເງິນລະແຕ່ງບໍ່ໄດ້ເນາະ. ບໍ່ມີເງິນລະແຕ່ງບໍ່ໄດ້ ບໍ່ໄດ້ເມຍແລ້ວແຫຼະ. ບໍ່ໄດ້ແລ້ວ. ສົງໄສເຮົາກໍບໍ່ໄດ້ຜົວແລ້ວ ບັດນີ້ໃຜຊິມາແຕ່ງເຮົາບັດນີ້ນະ. ເຈົ້າວ່າ 50 ລ້ານ. ໂອ້ 50 ລ້ານ ໃຜຊິມາແຕ່ງ FC ເອີຍ 50 ລ້ານຄ່າດອງນ້ອງດີ ໃຜຊິມາແຕ່ງເນາະ. ຊິມີຄົນ ໄດ້ 50 ລ້ານ ບໍ່ເອົາ ບໍ່ເອົາເນາະ ຢູ່ໂສດດີກວ່າເນາະ. ເອີ ເອົາ ຢູ່ໂສດລະລາແລ້ວ. ເອີ ຈະໄດ້ເຖົ້າຂ້າງບ້ານ ຂຶ້ນຂ້າງນະ. ຄັນ 50 ລ້ານ ມາທຸ່ມມາທອງອີກເດ້ ອີກຂອງລາວທອງນີ້ ຫຼາຍແລ້ວ. ໂອ້ຍ ບໍ່ມີໃຜມາແຕ່ງເຮົາດອກ. ງົວຄວາຍອີກ. ໂອ້ ມີດອກ ເຂົາມາແຕ່ງ ເຂົາມັກ. ໂອ້ ມັນແພງໂພດ ບໍ່ມີໃຜມາແຕ່ງດອກ. ເອົາແພງແລ້ວວ່າ. ອີງຕາມແລ້ວ ແພງກະອີງຕາມ. ເອີ ແລ້ວແຕ່ເນາະ ຄັນມີກະໃຫ້ ບໍ່ມີກະບໍ່ໃຫ້ກະໄດ້ຕິ. ບໍ່ໄດ້ ບໍ່ມີກະໄດ້ ໄດ້. ເອີ ມັນເປັນຮີດຂອງເຮົາເນາະ. 30 40 ເລື່ອງທີ່ຈຳເປັນ. ບໍ່ມີກະ 20 ລ້ານກະມີລະ ຄັນບໍ່ມີແທ້ແຫຼະ. ເອົາ ເອີ ໂອ້ 20 ລ້ານຄືບໍ່ມີແທ້ເດີ. ຖ້າມີແທ້ແມ່ນ 50 60 ລ້ານ ແລ້ວກະງົວຄວາຍອີກ ໝໍ້ທຸ່ມໝໍ້ທອງ ສ່ຳນັ້ນເດີ. ແລ້ວກະຖ້ວຍອີກ 200 ໃບແມ່ນບໍ່? ເອີ ໂອ້ 200 ໃບໄດ້ຖ້ວຍ. ຄັນຊັ້ນນ້ອງດີຫັ້ນຕຽມຂຶ້ນຄານເລີຍ. ໂອເຄ ຫັ້ນແຫຼະ ຂອບໃຈຫຼາຍໆເດີທີ່ໃຫ້ຂໍ້ມູນ ຂອບໃຈຫຼາຍໆ. ເອີ ໂອເຄ ໄປ ດຽວນ້ອງດີຂໍໂຕໄປທ່ຽວຢູ່ບ້ານກ່ອນວ່າ ອັນນະວ່າ ເອີ ນ້າສາວທີ່ເພິ່ນຊື້ສິ້ນກີ້ນີ້ເນາະ ມີຈັກຜືນເນາະ ຕ້ອງຕຽມຈັກຜືນຈັກຜືນເນາະ ພໍ່ແມ່ພີ່ນ້ອງ. ໂອເຄ ໄປ.